ແລ້ວເພິ່ນອາຍຸນີ້ສ່ຳເຮົາເດ້ ເພິ່ນຍັງໜຸ່ມເດ້ ແຕ່ວ່າຜົມມັນຂາວໄວກວ່າໃນໝູ່ເນາະ. ໂອ້ຍ ໂຍມແມວ. ລະກໍຂໍຂອບໃຈອີກເທື່ອໜຶ່ງເນາະ ທາງການຈັດຕັ້ງບ້ານ ແລ້ວກໍທາງເມືອງ ທາງແຂວງ. ພວກເຮົາມານີ້ກໍ ໂອ້ ໄກໂອເນາະ ບ້ານສຸເຈົ້ານີ້ໄກເນາະ. ເປັນບ້ານສຸດທ້າຍແລ້ວຕິ ຕໍ່ໄປບໍ່ມີອີກແລ້ວເນາະ. ບ້ານປາກເກີນ ບ້ານປາກ ໂອ້ ເສັ້ນທາງຕົວນີ້ໄປຮອດໃສນີ້? ຮອດ ໄປປາກເກີນ ຮອດໄປຈະໂງນ ແຊນຫວຽດນາມເລີຍ ໄປຮອດຫວຽດນາມເລີຍ ທາງຂາດແລ້ວ. ໂອ້ ແຕ່ວ່ານີ້ ເພິ່ນບໍ່ມີແຜນຊິເຮັດດີໆໄປຮອດພຸ້ນ. ມັນປີແຕ່ວ່າເຂົາເຈົ້າເຮັດທາງເນາະ ທະລຸແຕ່ບ້ານເຮົານີ້ໄປຫາບ້ານເພິ່ນເນາະ. ຕອນນັ້ນຂ້ອຍເອົາລົດ ຂີ່ລົດ ຂັບລົດມານີ້ແຫຼະ ຕອນນັ້ນເຂົາເຮັດທາງໃໝ່ເດ້ ຂ້ອຍໄປຮອດບ້ານຕຣົວພຸ້ນ. ອັນນີ້ທາງຂາດແລ້ວ. ທີມງານເຮົາເປັນໄດ້ລົງທະບຽນໄດ້ໝົດແລ້ວເນາະ. ແລ້ວອັນເສດຖະກິດສັງຄົມໄດ້ໝົດແລ້ວເນາະ. ກະຊິຂໍຂອບໃຈເທື່ອໜຶ່ງເນາະ ຄັນບໍ່ມີຫຍັງແລ້ວພວກເຮົາກະຊິລົບກວນເທົ່ານີ້ລະ. ກ່ອນເຮົາຊິລົງໄປສະໜາມ ອັນ ພີ່ນ້ອງປະຊາຊົນເຮົາຈຳນວນໜຶ່ງເນາະ ຄືຂ້ອຍ ອັນ ສົນໃຈກ່ຽວກັບບ່ອນເຮົາຈະໄປສ້າງຝາຍ ບ່ອນເຮົາຈະສ້າງເປັນໂຮງງານເຮັດຝາຍ. ເຂດເມືອງບົວລະພານີ້ເປັນເຂດ ອັນ ພື້ນທີ່ທີ່ມີລະເບີດບໍ່ທັນແຕກຫຼາຍເນາະ ສະໄໝສົງຄາມນະ. ບໍ່ ຢູ່ເຂດບໍ່ມີ ຢູ່ບ້ານເຮົາ ຢູ່ເຂດບ້ານ ຈັກ ບໍ່ຮັບປະກັນ ແຕ່ວ່າ ຢູ່ເຂດບ້ານເຮົານີ້ ບໍ່ເຄີຍເຫັນ ມີ ເຄີຍເຫັນ ແຕ່ມັນຈັກມັນເປັນເອີ ເຮົາດັງໄຟສະໜຸກ. ບາງເທື່ອເຂດນີ້ຖືວ່າບໍ່ແມ່ນເຂດທີ່ວ່າອັນນັ້ນນະ ເຂົາເຈົ້າບໍ່ໄດ້ຍິງລະເບີດ. ເຄີຍເຫັນ ແມ່ນໄປໃຫ້ ເຮັດຫົວໄຮ່ປາຍນານີ້ ເຫັນກໍເຫັນມັນເລັກນ້ອຍຢູ່ພີ້ ເພາະວ່າສະໄໝສົງຄາມແລ້ວມັນເອົາແຕ່ລະເສັ້ນທາງເລກ 20 ແຕ່ເຮົາດັງໄຟກໍບໍ່ໄດ້ກວດ ແຕ່ເຮົາດັງ ແຕ່ວ່າບໍ່ຈັກ ສົມມຸດກໍບໍ່ໃຫ້ຮັບປະກັນ ບໍ່ຮັບ. ບໍ່ເຄີຍມີເນາະ ລະເບີດແຕກແຕ່ຕຸ້ມຕາມບໍ່ມີເນາະ. ກໍບໍ່ເປັນຫຍັງ ເພາະວ່າຄັນຖ້າວ່າມັນຢ່າງນັ້ນ ເຮົາຈະໄດ້ປ້ອງກັນລະມັດລະວັງເນາະ. ກໍຊິມີເທົ່ານັ້ນແຫຼະຄຳຖາມ. ມີຫຍັງ ມີແຕ່ວ່າ ມີແຕ່ອັນ ເອົາຄະແນນໄປ ໜຶ່ງກໍການຈັດຕັ້ງບ້ານນັ້ນແຫຼະ ການຈັດຕັ້ງບ້ານ ຂໍ້ມູນເຮົາເກັບໝົດແລ້ວເນາະ. ໂດຍ ແລ້ວໝົດແລ້ວ ກໍມີຄະນະບ້ານ ແລ້ວກໍແມ່ນຫຍັງ ອັນ ອົງການຈັດຕັ້ງມະຫາຊົນຫັ້ນ ຫົວໜ້ານະ ຫົວໜ້າອົງການຈັດຕັ້ງມະຫາຊົນຫັ້ນ ພ້ອມກັນພາພວກເຮົາຍ່າງໄປເບິ່ງບ່ອນເຮັດຝາຍຫັ້ນ ເຮົາຢາກຮູ້ວ່າມັນຢູ່ຈຸດໃດ ຢາກໄປເບິ່ງ. ສ່ວນທີ່ເຫຼືອຊາວບ້ານກໍພັກຜ່ອນເນາະ ຄັນບໍ່ມີອັນໃດຖາມເດ້. ຊິໄປນຳດຽວກໍໄປ. ອັນ ພັກ ຢ່າຊະ.